18 ປີ. 18 ກໍບໍ່ເຫັນວ່າບໍ່ເອົາ ບໍ່ລົມ ບໍ່ຄຸຍ. ບໍ່ຄຸຍເລີຍແມ່ນບໍ່? ບໍ່ຄຸຍ. ຄັນວ່າບໍ່ໄດ້ 30 ຂຶ້ນເມືອແລ້ວບໍ່ຄຸຍເລີຍ. ບໍ່ຄຸຍ. ປາໂທ້ ບັງເອີນວ່າມີລຸງຜູ້ໜຶ່ງຕິດຕໍ່ມາຫາ ອາຍຸລາວຫາກໍໄດ້ 80. 80 ເກີນບໍ່ຕິ? 80 ມັນເກີນໂພດ ກໍບໍ່ເອົາອີກແລ້ວ. ເອີ ບໍ່ໄດ້ເລີຍ. ດຽວເຮົາຊິໄລ່ລຽກເຂົາ ກໍບໍ່ເອົາອີກ. ເອີ ກໍ 80 ຂຶ້ນເກີນ. ຂີ້ຄ້ານມ້ຽນເຂົາບໍ່? ເອີ ຢາກມ້ຽນ ຂີ້ຄ້ານຈູງຄົນໄປຍ່ຽວເດ້ເນາະ. ເອີ ບໍ່ ນ້ອງແພງນີ້ຄືວ່າຢາກໄດ້ອາຍຸຕັ້ງແຕ່ 30 ຫາ 50 ເນາະ. ແມ່ນ. ຄ່າດອງນີ້ກໍຄືວ່າ 30 ລ້ານເນາະ ຄຳບາດໜຶ່ງ ງົວສອງໂຕ. ແມ່ນ. ຄັນວ່າຜູ້ໃດຈິງໃຈແລ້ວກະ ຜູ້ບ່າວໄທ ຜູ້ບ່າວລາວບໍ່ຕິ. ແມ່ນ ບໍ່ຕິ ບໍ່ຕິ. ຕ່າງປະເທດເດ້ຈ້ະ? ປະເທດບໍ່ເອົາ. ບໍ່ເອົາບໍ່? ບໍ່ ບໍ່ ເອົາແຕ່ລາວໄທເຮົານີ້ເອົາ. ຝຣັ່ງ ຝຣັ່ງບໍ່ເອົາບໍ່? ບໍ່ ຝຣັ່ງບໍ່ເອົາ ບໍ່ຈັກພາສາ. ສະບາຍດີ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂອ້ ສະແດງວ່າຢ່າກັບຜູ້ນັ້ນແລ້ວກໍບໍ່ໄດ້ລົມກັບໃຜບາດນີ້. ຈົບກັນຢູ່ເທົ່າຊຸມື້. ແຕ່ວ່າມາເປີດໃຈປັດຈຸບັນນີ້ແມ່ນບໍ່? ເອີ ແມ່ນ. ບາດນີ້ລະເລີ່ມຢາກຄຶກຄັກອີກແລ້ວແມ່ນບໍ່? ເລີ່ມຢາກມີຄູ່ອີກແລ້ວວ່າຊັ້ນຊະ. ຢາກມີຢູ່. ເອີ ຄັນມີນີ້ ແບບວ່າທີ່ເຮົາລຽກເຮົາກຸ້ມບໍ່ ຈັ່ງຊັ້ນນະ ກໍຕາມທີ່ເວົ້າໄປຫັ້ນລະ. ຊິມັກຄົນປະມານຊ່ຳໃດ ກະເບິ່ງຫັ້ນນະ. 30 ຂຶ້ນໄປ 30 40 50. ເອີ 30 50 ລົງມາ. ແມ່ນ. 50 ລົງມາເນາະ. 50 ລົງມາຫາ 1 ປີ ເອີ ຊັ້ນບໍ່? 20 ປີນີ້ເອົາບໍ່? 20 ປາຍ ແບບວ່າຄົນທີ່ຜົວເກົ່າເຮົາກໍໄດ້ 28 ເດ້ ເຮົາເອົາ ເຮົາກໍໄດ້ເດ້. ລາວບໍ່ຢາກໄດ້ ລາວເຄີຍເວົ້າໃນຄລິບນະ ລາວເປີດໃຈແລ້ວ ລາວວ່າລາວບໍ່ຢາກໄດ້ອາຍຸ ໜ້ອຍ 30 ລົງມາ ລາວບໍ່ຢາກໄດ້ ລາວຢາກໄດ້ 30 ຂຶ້ນ. ຢາກໄດ້ຜູ້ໃຫຍ່ວ່າຊັ້ນຊະ. ແນ່ເນາະ ເຂົາຈຶ່ງຮັບຜິດຊອບເຮົາໄດ້ເນາະ. ແມ່ນ ເຮົາລຽກເຮົາກຸ້ມ ເຮົາກໍຮູ້ຈັກນັ້ນ. ແມ່ນ ເອົາເດັກນ້ອຍຄືກັນ ບໍ່ເປັນເຮືອນເປັນຊານຄືເກົ່າ ແລ້ວກໍໄດ້ເອົາໄປທຳໄປທຳມາ. ເອົາ ສົມມຸດວ່າ 18 ມາມັກເດ້ຊະ? ບໍ່ 18 ກໍບໍ່ລົມ ບໍ່ເອົາ. ເອົ້າ ຜູ້ບ່າວນ້ອຍໃດ໋. ບໍ່ ເອົ້າ ຢ້ານວ່າບັກຫຼ້າຄັບ ບັກຫຼ້າຄັບ ເພາະວ່າ ເອີ ຜົວເອີຍ ລັບຊິໂທກັບໄປຫາເດີ ເພາະວ່ານີ້ເນາະ. ເອີ ບໍ່ໄຫວເດ້ຫັ້ນເນາະ ເຮັດໃດ? ບໍ່ເອົາຈັ່ງຊັ້ນ ບໍ່ເອົາອີກ. ປ້າ ບໍ່ລົມອີກ ບໍ່ຄຸຍອີກ. ປ້າ ພໍດີຜູ້ບ່າວຢູທູບເບີຫາປະຮັກກັນ 18 ປີ. 18 ກໍບໍ່ເຫັນວ່າບໍ່ເອົາ ບໍ່ລົມ ບໍ່ຄຸຍ. ບໍ່ຄຸຍເລີຍແມ່ນບໍ່? ບໍ່ຄຸຍ. ຄັນວ່າບໍ່ໄດ້ 30 ຂຶ້ນເມືອແລ້ວບໍ່ຄຸຍເລີຍ. ບໍ່ຄຸຍ. ປ້າໂທ້ ບັງເອີນວ່າມີລຸງຜູ້ໜຶ່ງຕິດຕໍ່ມາຫາ ອາຍຸລາວຫາກໍໄດ້ 80. 80 ເກີນບໍ່ຕິ? 80 ມັນເກີນໂພດ ກໍບໍ່ເອົາອີກແລ້ວ. ເອີ ບໍ່ໄດ້ເລີຍ. ດຽວເຮົາຊິໄລ່ລຽກເຂົາ ກໍບໍ່ເອົາອີກ. ເອີ ກໍ 80 ຂຶ້ນເກີນ. ຂີ້ຄ້ານມ້ຽນເຂົາບໍ່? ເອີ ຢາກມ້ຽນ ຂີ້ຄ້ານຈູງຄົນໄປຍ່ຽວເດ້ເນາະ. ເອີ ບໍ່ ຢາກຈູງ ຂີ້ຄ້ານອັນຈູງໄປເຂົ້າຫ້ອງນ້ຳ. ແມ່ນ ຢາກຈູງໄປເຖົ້າໂພດກໍບໍ່ເອົາແລ້ວເນາະ. ດຽວເຮົາຊິໄດ້ເວລາຄົວເຂົາເອງ ບໍ່ແມ່ນເຂົາມາຄົວເຮົາເນາະ. ບໍ່ ເຮົາກໍມື້ເຂົ້າເຮືອນຫໍ ອັນໃສ່ອົກຊີ ອັນຄືເຂົາເອົາລົງໃນເຟສຫັ້ນບໍ່? ມັກລຸ້ນນັ້ນເລີຍ ແຕ່ງງານຈົບແລ້ວກໍຖືວ່າໄປເລີຍ ບໍ່ລົດເລີຍ. ໂອ້ ເຂົາເຈົ້າກໍຊ່າງອັນເອົາລົງເນາະ ຕອນນັ້ນກໍໄດ້ ກໍຈະເຮັດເພື່ອອັນຂຳຂັນ. ອັນນີ້ຄືວ່າເຮົານີ້ ນ້ອງແພງນີ້ຄືວ່າຢາກໄດ້ອາຍຸຕັ້ງແຕ່ 30 ຫາ 50 ເນາະ. ແມ່ນ. ຄ່າດອງນີ້ກໍຄືວ່າ 30 ລ້ານເນາະ ຄຳບາດໜຶ່ງ ງົວສອງໂຕ. ແມ່ນ. ຄັນວ່າຜູ້ໃດຈິງໃຈແລ້ວກະ ຜູ້ບ່າວໄທ ຜູ້ບ່າວລາວບໍ່ຕິ. ແມ່ນ ບໍ່ຕິ ບໍ່ຕິ. ຕ່າງປະເທດເດ້ຈ້ະ? ປະເທດບໍ່ເອົາ. ບໍ່ເອົາບໍ່? ບໍ່ ບໍ່ ເອົາແຕ່ລາວໄທເຮົານີ້ເອົາ. ຝຣັ່ງ ຝຣັ່ງບໍ່ເອົາບໍ່? ບໍ່ ຝຣັ່ງບໍ່ເອົາ ບໍ່ຈັກພາສາມັນ. ອ້າວ ອັນນັ້ນເດ້ຊະ ນະ ເຂົາຍັງເອົາ ພວກອັນນິໂກ ພວກອັນຫຍັງ ພະໃຫຍ່ໆ ສູງໆ ບໍ່ເອົາບໍ່? ອິນເດຍໄດ້ຊະ ບໍ່ເອົາບໍ່? ອິນເດຍ ອິນເດຍກໍບໍ່ເອົາອີກ. ຂະເໝນ ຂະເໝນໃຫ້ໄກ ພະມ້າໃຫ້ໄກ ຍັງບໍ່ຈັກພາສາເນາະ. ເອົາ ພະມ້າກໍບໍ່ເອົາ ຂະເໝນກໍບໍ່ເອົາ ຢາກໄດ້ແຕ່ຜູ້ບ່າວລາວກັບຜູ້ບ່າວໄທນີ້. ໂອ້ ໄດ້ແຕ່ຜູ້ບ່າວ ຊິຄຸຍກັບຜູ້ບ່າວລາວກັບຜູ້ບ່າວໄທຊື່ໆ ກໍວ່າ ມີແຕ່ວ່າບໍ່ໄດ້ກ້າ ບໍ່ເອົາ ບໍ່ຄຸຍ ບໍ່ຈັກພາສາ. ເຈົ້າກໍເວົ້າແນວນີ້ ໂນ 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 ຊື່ ເອີ ຈົບເນາະ. ເອີ ພໍມາແລ້ວບໍ່ຈັກພາສາເພິ່ນ. ເອີ ບໍ່ຈັກພາສາເພິ່ນ ກໍເລີຍບໍ່ ວ່າບໍ່ມັກເລີຍຊີ້ຊະເນາະ. ແມ່ນ ບໍ່ມັກ ເວົ້າ ເລີຍ ບໍ່ຄຸຍ ເວົ້າງ່າຍໆ ສະເປັກໃນໃຈເຮົາກໍມັກແຕ່ຜູ້ບ່າວລາວກັບຜູ້ບ່າວໄທເນາະ. ແມ່ນ. ເອົາ ສົມມຸດວ່າເຂົາເວົ້າເປັນພາສາລາວ ເຂົາເວົ້າພາສາລາວ. ໂອ້ຍ ເຂົາເວົ້າບໍ່ເປັນ ແຕ່ມີແຕ່ເຂົາດ່າເຮົາຕິ ຈະໄປໃຊ້ພາສາເຂົາຕິ. ໂອ້ ມັນຊິເປັນເວົ້າບໍ່ຮູ້ເລື່ອງເນາະ. ສະແດງວ່າຄັນ ຊິຄຸຍກໍຄຸຍ ຄັນຜູ້ບ່າວໄທກັບຜູ້ບ່າວລາວນີ້ມາຂໍນີ້ ຄ່າດອງນີ້ຕາມນີ້ເລີຍແມ່ນບໍ່? ຕາມທີ່ບອກມາເລີຍ. ແມ່ນ. 30 ລ້ານກີບ ຕົກເປັນເງິນບາດນີ້ເທົ່າໃດເຮີ້ຍ? ປະມານ 4-5 ໝື່ນ 5 ໝື່ນໄດ້ບໍ່? ບໍ່ຮອດເດ້ເນາະ. ບໍ່ຮອດແລ້ວ. ບໍ່ຮອດເດ້ເນາະ ຫຼືວ່າຮອດບໍ່ເຮີ້ຍ 5 ໝື່ນ? ເອີ ປະມານນີ້ແຫຼະ ປະມານ 4 ໝື່ນກວ່າໆ ຫຼື 5 ໝື່ນນີ້ແຫຼະ ໄລ່ໆຍ່ອມໆໄວ້. ແລ້ວບາດນີ້ຄຳມັນຕິ 1 ບາດ ທອງຄຳ 1 ບາດ ມັນຢາກໜັກໂຕນັ້ນແຫຼະໜ້ອຍໜຶ່ງ. ຂ້ອຍກໍວ່າຢາກຫາຜົວຍາກນະໂຕນີ້ແຫຼະ ເອີ ໂຕຄຳນີ້ເນາະ ຢາກຫາຜົວຢາກຍາກໜ້ອຍໜຶ່ງ. ຄຳ ຫາກແຕ່ວ່າລາວວ່າບໍ່ຈຳເປັນຕ້ອງຮອດບາດກໍໄດ້ນະ ມາຕົກລົງກັນ ແຕ່ວ່າຕ້ອງໃຫ້ມັນມີຄຳແມ່ນບໍ່? ຊິໜ້ອຍຊິຫຼາຍກໍຕ້ອງເປັນຄຳ ວ່າຊິຊະ ເປັນທອງຄຳ ເປັນສາຍສ້ອຍ ສາຍແຂນ ສາຍຫຍັງກໍວ່າກັນໄປເນາະ. ໂດຍ. ຕຸ້ມຫອກຕຸ້ມຫູກໍວ່າກັນໄປ. ເອີ ແມ່ນວ່າ ເຮົາບາດໜຶ່ງເດ້ ຂ້ອຍບໍ່ມີເດ້ ຂ້ອຍບໍ່ມີເທົ່າເຈົ້າເດ້ ຄຳເປັນບາດ. ແຕ່ເທົ່າເຄິ່ງ ອັນນັ້ນແບບວ່າ ເຄິ່ງໜຶ່ງກໍໄດ້ ເອີ ຫັ້ນ ແມ່ນຫັ້ນ ຜູ້ສາວເພິ່ນກໍໃຈດີ ດີນະທຸກຄົນເອີຍ. ບາງຄົນກໍວ່າ ເອີ ຄືຄ່າດອງກໍແພງ ຄືຄຳກໍມີ ຄ່າດອງກໍ 30 ລ້ານ ເອົາວ່າ. ຊິໃຫ້ບໍ່ ຈັ່ງໃດຊິໃຫ້ 10 ລ້ານ ແມ່ນບໍ່ ມັນບໍ່ໂພດໂພ ມັນໂພດບໍ່ 10 ລ້ານ ເອີ ໂພດວ່າ ເອີ ບາງຄົນກໍເລີຍເວົ້າວ່າ ເປັນແມ່ຮ້າງກໍຍັງເອົາຄ່າດອງແພງບໍ່ວ່າ ເອົາ ຮ້າງບໍ່ຮ້າງກໍບໍ່ຈັກແລ້ວ ເຂົາກໍຢາກໄດ້ 30 ລ້ານເນາະ ຄຳບາດໜຶ່ງ ເຈົ້າເອົາໄດ້ ເຈົ້າກໍເອົາ ເຈົ້າເອົາບໍ່ໄດ້ກໍຢ່າ. ເປັນແມ່ຮ້າງນ້ອງກໍຍັງງາມຫັ້ນໃດ໋. ເອີ ເອີ ກໍແມ່ນແຫຼະ ເສດຖະກິດຄູ່ມື້ນີ້ເນາະ ໃຜບໍ່ຢາກໄດ້ລະຄ່າຫົວ ເພິ່ນນະເປັນຮ້າງເຖົ້າກວ່າຂ້ອຍກໍຍັງຢາກໄດ້ເນາະ. ຢາກໄດ້. ໂອ້ ໂດຍ ສະແດງວ່າຄັນໜຸ່ມໄທໜຸ່ມລາວນີ້ ຄັນວ່າໜຸ່ມໂສດເນາະ ຢາກມີຄູ່ວ່າຊິຕ້ອນຮັບໜ້າໜາວ ເຂົາຕິດຕໍ່ມາຈັ່ງໃດ? ເຂົາຕິດຕໍ່ມາຈັ່ງໃດ? ກໍຕິດຕໍ່ມາທາງອັນນີ້ເດີ ຫຼັງໄມເດີ ຕິດຕໍ່ມາຫຼັງໄມ. ເຟສ ເອີ ຊື່ເຟສເຈົ້ານີ້ນະ ຄືມີຢູ່ບໍ່? ມີແລ້ວ ເອີ ມີແຕ່ວ່າຕິດຕໍ່ເອົາຫຼັງໄມ ເພາະວ່າ ຊື່ເຟສຈັ່ງໃດ? ບໍ່ ຖືເຟສນີ້ເຮົາບໍ່ສາມາດທີ່ເອົາອອກມາໃນອັນນີ້ໄດ້ ມີແຕ່ວ່າເຮົາ ເບີ ອັນນັ້ນຕິດຕໍ່ມານະ ຕິດຕໍ່ມາທາງເຮົາ ອັນນັ້ນ ຄອມເມັນມາ ແລ້ວກະຕິດຕໍ່ມາ. ບາງເທື່ອເຂົາຄອມເມັນມາ ເຂົາຂໍເບີສາວແພງ. ແມ່ນໆ ເອົາ ແມ່ນໆ ດຽວເຮົາຊິໃຫ້ນຳຫຼັງຫັ້ນນະ. ນະ ເຮົາບໍ່ມີ ເອົາຫຍັງໃຫ້? ມີ ດຽວກໍເອົານຳລາວ. ວ່າສາວແພງ ເຮົາບໍ່ໄດ້ມີ ເອົາຫຍັງໃຫ້? ສົມມຸດວ່າ FC ເຮົາຂໍເບີສາວແພງແດ່. ເອີ ດຽວເອົານຳລາວ ເຈົ້າກໍໄດ້ເນາະ. ສາວແພງບອກແມ່ ຊື່ເຟສເຈົ້າ. ຊື່ເຟສກໍແມ່ນ້ອງຕ່າຍເຈົ້າ. ແມ່ນ້ອງຕ່າຍເປັນພາສາໄທບໍ່? ພາສາລາວ. ພາສາລາວ ແມ່ນ້ອງຕ່າຍ. ອັນນີ້ແມ່ນ້ອງຕ່າຍເດີ ຖື ເບີເດ້ ເບີເດ້ ເບີ ແມ່ນ້ອງຕ່າຍ ເບີຈຳບໍ່ໄດ້. ເອີ ຈຳບໍ່ໄດ້ ແຕ່ວ່າຊື່ເຟສແມ່ນ້ອງຕ່າຍ. ເບີຈຳບໍ່ໄດ້ ເອີ ຈຳບໍ່ໄດ້. ກໍຕ້ອງກົດເບິ່ງໃນໂທລະສັບ. ຖ້າວ່າຜູ້ໃດສົນໃຈເນາະ ນ້ອງ ແມ່ນ້ອງຕ່າຍບໍ່? ແມ່ ແມ່ນ້ອງຕ່າຍ. ແມ່ນ້ອງຕ່າຍ ຊື່ເຟສແມ່ນ້ອງຕ່າຍ. ຖ້າວ່າຜູ້ໃດບໍ່ເຂົ້າໃຈ ຫຼືວ່າອັນຫຍັງກະແຊັດມາ ໂອ້ຍ ບ່າວພອນເອີຍ ຂ້ອຍຢາກໄດ້ອັນເຟສສາວແພງ ສາວແມ່ຮ້າງລູກສອງ ແມ່ຮ້າງມະຫາສະເໜ່ ກໍຕິດຕໍ່ມາ ກໍຊິສົ່ງລິ້ງເຟສບຸກໄປໃຫ້ຫັ້ນນະ ເຈົ້າກໍແອັດເປັນເພື່ອນໄດ້ເລີຍຫັ້ນນະ. ໄວປານນັ້ນດອກ ບໍ່ມີດອກ ຊິໄວປານນັ້ນ. ວ່າຢ້ານວ່າຄົນເຂົາມັກເນາະ ຈວດມາເລີຍບາດດຽວເລີຍ. ຄົນເຮົາກໍຕ້ອງຄຸຍກັນກ່ອນເນາະ. ເນາະ ແມ່ນ. ບໍ່ຄຸຍກັນ ບໍ່ຮູ້ ກໍບໍ່ຮູ້ແລ້ວກໍບໍ່ຄຸຍ ຈັກນິໄສແບບໃດເນາະ. ຈັກເຈົ້າກໍບໍ່ຮູ້ນິໄສຂ້ອຍ ຂ້ອຍກໍບໍ່ຮູ້ນິໄສເຈົ້າ. ຊິມາເອົາໂລດ ແລ້ວກໍສາວແພງກໍຍັງບໍ່ພ້ອມເນາະ. ຕ້ອງມາຄຸຍກັນກ່ອນ ໃຜຊິພ້ອມ ຄຸຍກັນກໍວ່າເຂົາຊິຮັບເຮົາໄດ້ ຮັບເຮົາໄດ້ ຕ້ອງໄປເບິ່ງອີກກ່ອນເນາະ. ທຳມະດາກໍຕ້ອງມາເບິ່ງ ບໍ່ແມ່ນວ່າພົບກັນຄຸຍກັນແລ້ວເຈົ້າຊິມາຂໍຂ້ອຍ ຂ້ອຍກໍບໍ່ເອົາ ໄວໂພດ. ຈັກເຈົ້າຄົນແບບໃດ ຈັກມີລູກມີເມຍເນາະ ຈັກໂສດເນາະ. ບໍ່ໄດ້ວ່າເອົາໄປແບບວ່າ ເອີ ລູກເມຍເຂົານຳມາທີ່ ໂດຍ ໂດຍ ໂດຍ. ຕາຍແລ້ວ. ຊິເປັນຮອບສາມແມ່ນເນາະ ຮອບສອງ ຮອບສາມ. ຊິໃຈເປັນອັນຜູ້ສາວຮອບສອງຮອບສາມບໍ່? ຢາກເປັນຫຍັງນະ ເປັນມາກໍຮອບສອງກໍມີແລ້ວ ຊິວ່າຮອບສາມອີກ ບໍ່ເອົາອີກແລ້ວ. ເປັນຜູ້ສາວຮອບສອງແລ້ວແຕ່ ຕາຍເລີຍນະ. ຮອບໜຶ່ງກໍມີແລ້ວ ຮອບສອງກໍມີແລ້ວ ຮອບທີສາມນະບໍ່ເອົາແລ້ວ ຊິເປັນຈັ່ງໃດ ບໍ່ເອົາ. ຕໍ່ມາຈະທາງເຟສທາງລາຍ ທາງລາຍບໍ່ໄດ້ຫຼິ້ນ ມີແຕ່ເຟສ ມີແຕ່ເຟສບຸກເນາະ. ແຕ່ບາງຄົນກໍເປັນໜຸ່ມໄທກໍຊິບໍ່ສາມາດອັນພິມພາສາລາວໄດ້ ກໍຄືວ່າຕິດຕໍ່ມາທາງເຮົາ ເຮົາກໍຊິສົ່ງລິ້ງໃຫ້ຫັ້ນນະ ສົ່ງລິ້ງເຟສບຸກໃຫ້ ແລ້ວກໍແອັດມາເປັນເພື່ອນລາວໄດ້ ແລ້ວກໍຄຸຍກັບແມ່ນ້ອງຕ່າຍໄດ້ວ່າຊີ້ຊະ. ໂດຍ ເອີ້ນວ່າແມ່ນ້ອງຕ່າຍ. ລ ອບສາມແລ້ວຍັງຫາວ່າຊັ້ນ. ຜູ້ສາວລອບສອງອັນນີ້ນະ. ລອບສອງກໍເຖົ້າແລ້ວແຫຼະ. ໂດຍ ບາຍບາຍ ບາຍບາຍ ນ້ອງແພງ.